ບາຍດີພໍ່ແມ່ພີ່ນ້ອງ ພໍ້ກັບຂ້ອຍແລ້ວເນາະ ເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະລອນເນາະ. ມື້ນີ້ສາວສະລອນຊິມາເຮັດແບບງ່າຍໆເລີຍ ເຮົາຊິເຮັດອັນແກງຈືດຊຸບສາຫຼ່າຍເນາະ. ອັນນີ້ມັນເປັນສາຫຼ່າຍແຫ້ງ ເຮົາຊິມາແຊ່ນ້ຳໄວ້ກ່ອນເນາະ. ແລ້ວເຮົາຊິ ຊຸບນີ້ເຮົາຊິໃສ່ໄຂ່ຈຽວນຳເນາະ ເຮົາຊິທອດໄຂ່ແລ້ວກະມາໃສ່ຊຸບສາຫຼ່າຍຂອງເຮົາ ແຊ່ນ້ຳໄວ້ກ່ອນສັກພັກໜຶ່ງ ແລ້ວຄ່ອຍເອົາໄປຫັ່ນເນາະ. ນີ້ແຊ່ແປັບດຽວ ດຽວມັນກະບານອອກມາ ຈາກໜ້ອຍໆກະຊິເປັນຫຼາຍເນາະ. ສາຫຼ່າຍນີ້ແພງໆ ແຕ່ວ່າຂ້ອຍມັກກິນ ກະເລີຍແບບເອົາມາທຳແກງຈືດ. ກ່ອນເຮົາຊິໄປອັນເຮັດນ້ຳຊຸບມັນ ເຮົາຊິມາທອດໄຂ່ກ່ອນເນາະ. ອັນນີ້ໄຂ່ ເຮົາຊິໃສ່ໄປສີ່ໜ່ວຍ. ໄຂ່ສົດໆ ຊື້ມາແຕ່ແມັກໂຄ. ເຮັດໄຂ່ຈຽວກ່ອນ ແລ້ວຄ່ອຍມາໃສ່ນ້ຳຊຸບແກງຈືດ ຫຼືເອີ້ນງ່າຍໆກະຄື ອັນແກງຈືດໄຂ່ຫັ້ນແຫຼະເນາະ ແກງຈືດໄຂ່ນ້ຳ ອີ່ຫຍັງປະມານນີ້ແຫຼະ ເຂົາເອີ້ນ ແຕ່ຂ້ອຍກະບໍ່ຮູ້ເນາະ ເຮົາກະເຮັດກິນ ແຕ່ກະເຮັດກິນໄດ້ເນາະ. ໃນໄຂ່ຈຽວເຮົາກະຊິບໍ່ໄດ້ປຸງຫຍັງມາກມາຍເນາະ ໃສ່ແຕ່ຊີອິ້ວ ຊີອິ້ວ ຕີໄຂ່ມັນເຂົ້າກັນ. ດຽວເຮົາຊິໄປທອດໄຂ່ແລ້ວບາດນີ້ ເພື່ອຈະທຳແກງຈືດໄຂ່ສາຫຼ່າຍ. ດຽວເຮົາຊິມາຕັ້ງນ້ຳມັນກ່ອນເນາະ. ອັນນີ້ເປັນນ້ຳມັນໝູເດີ ມັນເຫຼືອໜ້ອຍກະເລີຍມາໃສ່ຖ້ວຍໄວ້. ທອດໃສ່ນ້ຳມັນໝູຊິຫອມ ຊິແບບເວລາທອດໄຂ່ ເຮົາຊິໄປເຮັດແກງຈືດ ເຮົາຊິບໍ່ໃສ່ນ້ຳມັນຫຼາຍເນາະ ຖ້າໃສ່ນ້ຳມັນຫຼາຍ ເວລາເຮົາໄປແກງຈືດມັນເປັນນ້ຳມັນເຍີະເກີນໄປ. ລໍນ້ຳມັນມັນເດືອດ ຄ່ອຍເອົາໄຂ່ມັນເທລົງເນາະ. ນ້ຳມັນເຮົາໄດ້ທີ່ແລ້ວ ເຮົາກະຊິເທໄຂ່ລົງເລີຍ. ໂອ້ ໄຂ່ຈຽວຂອງເຮົາ ສີສວຍ. ງາມແຮງ. ທີ່ຈິງອະ ຊິຜັດເປັນໝຸ່ນໆກະໄດ້ນະ ເພາະວ່າເຮົາກະຕ້ອງໄປຫັ່ນຢູ່ດີ ມັນສຸກແລ້ວ ແຕ່ວ່າເອົາຄວາມສວຍງາມກະທອດເປັນແຜ່ນດີ ເວລາໄປຫັ່ນເປັນສີ່ຫຼ່ຽມງາມດີ. ດຽວທອດໄປສັກພັກ ດຽວກະສຸກແລ້ວ. ໄຂ່ຈຽວເຮົາເລີ່ມສຸກແລ້ວເນາະ ເຮົາກະຊິພໍຕັກອອກ ໃສ່ຖ້ວຍໄວ້ກ່ອນ ແລ້ວໄປຫັ່ນ. ເຮົາຊິອຸ່ນອັນກັບຜັດກະເພົາເນາະ ນີ້. ເຮົາຜັດໄວ້ແຕ່ມື້ວານແຫຼະ ກິນບໍ່ເບິດເນາະ ກະເລີຍແບບເກັບໄວ້ ຜັດຫຼາຍ. ກະເພົາໜ້າກິນຂະໜາດ. ອັນນີ້ກິນກັບແກງຈືດນີ້ແຊບໆ ຜັດກະເພົາ. ອັນນີ້ຜັດກະເພົາກຸ້ງ ກຸ້ງເນັ້ນໆ ອຸ່ນໄວ້ກ່ອນເນາະ ດຽວໄປເຮັດແກງຈືດບາດນີ້. ເຮົາອຸ່ນຜັດກະເພົາແລ້ວ ເຮົາຊິມາເຮັດແກງຈືດເນາະບາດນີ້. ຄ້າງໝໍ້ແລ້ວກະເປີດແກັສ. ເຄື່ອງປຸງເຮົາກະບໍ່ໄດ້ມີຫຍັງຫຼາຍເນາະ ອາໄສນີ້ ຮາກຜັກຊີ ກະທຽມ ແລ້ວກະຂະໜໍ່ກ້ອນເນາະ ໃສ່ແຄ່ນີ້ພໍ ບໍ່ໄດ້ໃສ່ຫຼາຍເນາະ. ແຄ່ນີ້ກະແລ້ວແຫຼະ ແກງຈືດງ່າຍໆ. ເຮົາກະຊິຕົ້ມໄວ້ ນ້ຳມັນຟົດ ແລ້ວຄ່ອຍເອົາອັນໄຂ່ ເອົາສາຫຼ່າຍລົງເນາະ. ເຮົາກະໄປຫັ່ນສາຫຼ່າຍກັບໄຂ່ຮຽບຮ້ອຍບາດນີ້. ນີ້ສາຫຼ່າຍທີ່ເຮົາໄປແຊ່ນ້ຳ ມັນກະ ບານອອກມາແລ້ວເນາະ ເຮົາລ້າງທຳຄວາມສະອາດຮຽບຮ້ອຍ ເຮົາກໍຊິມາຫັ່ນເນາະ ຫັ່ນພໍດີຄຳຫັ້ນນະ ບໍ່ໄດ້ຫັ່ນໝຸ່ນຫຍັງຫຼາຍດອກ. ຫອມ ຫອມ ຫອມສະຫຼາຍແຮງ. ອັນນີ້ໃບມັນ ໃບມັນກໍຊິໃຫຍ່ຈັກໜ້ອຍ ເຮົາກໍຫັ່ນໃຫ້ມັນນ້ອຍໆ ໃບສະຫຼາຍ ມາທຳໄປຕົ້ມນ້ຳຊຸບນະ ຫອມ ຫຼືໄປກິນກັບໝາລ່າແຊບໆ ມັກກິນ ແຕ່ວ່າລາຄາມັນກໍສູງແດ່ຈັກໜ້ອຍເນາະ. ເອີ້ນຫຍັງ ສາຫຼ່າຍ ມາກາເນະ ນີ້ແຫຼະ ຊື້ມາແຕ່ແມັກໂຄ ເກັບໄວ້ກ່ອນ. ເຮົາລ້າງມາຮຽບຮ້ອຍແລ້ວເນາະ. ຫັ່ນສາຫຼ່າຍແລ້ວ ເຮົາກໍຊິມາຫັ່ນໄຂ່ທອດທີ່ເຮົາທອດເນາະ. ນີ້ໄຂ່ຈຽວຂອງລາວ ເຮົາກໍບໍ່ໄດ້ປຸງເຄັມດອກ ປຸງຈືດໆ ເພາະວ່າຈັ່ງໃດເຮົາກໍຊິໄປໃສ່ນ້ຳຊຸບຢູ່ແລ້ວ. ນີ້ ເຮົາກໍຫັ່ນໄປເລີຍ ແລ້ວແຕ່ມັກ ຫັ່ນຍາວຫັ່ນຝອຍໄດ້ເບິດເນາະ ແຕ່ຂ້ອຍກໍຊິຫັ່ນປະມານນີ້ແຫຼະ ເປັນລູກເຕົາ. ນີ້ ຮຽບຮ້ອຍ ໄຂ່ຂອງເຮົາ ໃສ່ຖ້ວຍໄວ້ເໝືອນເດີມເນາະ ເວລາເທໃສ່ໝໍ້ມັນຈະໄດ້ງ່າຍເນາະ. ເຮົາຫັ່ນໄຂ່ແລ້ວ ເຮົາກໍຊິມາຫັ່ນຕົ້ນຫອມຜັກຊີ ເພື່ອຊິເອົາໄວ້ໂຮຍໜ້າແກງຈືດເນາະ. ຮຽບຮ້ອຍ ດຽວໄປໃສ່ໝໍ້ກັນ. ແຕ່ນີ້ໝໍ້ແກງຈືດເຮົາກໍພົດແລ້ວເນາະ ເຮົາຊິເອົາສາຫຼ່າຍລົງ. ລົງໄປເລີຍ. ເອົາສາຫຼ່າຍລົງແລ້ວ ເຮົາກໍຊິເອົາໄຂ່ຈຽວທີ່ເຮົາຈຽວລົງເລີຍ. ນີ້ ຖ້າມັນສຸກແລ້ວຄ່ອຍໄປໂຮຍໃສ່ຕົ້ນຫອມຜັກຊີເນາະ. ນີ້ໃສ່ໄຂ່ໃສ່ສາຫຼ່າຍລົງໄປແລ້ວຫອມຂະໜາດ. ນ້ຳຊຸບເຮົາຊິໃສ່ເພີ່ມກໍໄດ້ ຫຼືວ່າສ່ຳນີ້ກໍພໍເນາະ ເພື່ອຢາກສົດຫັ້ນນະ. ແຕ່ເຮົາກໍບໍ່ໄດ້ປຸງຫຍັງເພີ່ມດອກ ຊິຊິມເບິ່ງກ່ອນເນາະ ເພາະວ່າລົດຊາດຊິເປັນຈັ່ງໃດ. ຖ້າບໍ່ພໍດີຫຍັງ ເຮົາກໍຈັ່ງເພີ່ມທີຫຼັງ. ເຮົາໃສ່ແຕ່ຂະໜໍ່ ມັນກໍຊິຈືດໄປໜ້ອຍໜຶ່ງ. ດຽວໃສ່ນ້ຳປາເພີ່ມ. ເຕີມນ້ຳປາແລ້ວກໍເຕີມນ້ຳຕານໜ້ອຍໜຶ່ງເນາະ ນ້ຳຊຸບຊິໄດ້ຫວານໆ ກົມກ່ອມຂຶ້ນ. ແລ້ວແລ້ວ ແກງຈືດເຮົາງ່າຍໆ. ຕອນນີ້ຫອມສະຫຼາຍແຮງ. ດຽວປິດຝາໄວ້ກ່ອນໃຫ້ມັນພົດ ດຽວຄ່ອຍເອົາມາໃສ່ຕົ້ນຫອມ. ແກງຈືດເຮົາພົດແລ້ວເນາະ ຊິເອົາຕົ້ນຫອມຜັກຊີເຮົາລົງ. ຮຽບຮ້ອຍ ແກງຈືດເຮົາແລ້ວແລ້ວ ກິນໄດ້. ເຮົາກໍປິດແກັສໄດ້ເລີຍເນາະ ສຸກແລ້ວ. ນີ້ໜ້າຕາເປັນຕາແຊບບໍ່? ມາເດີ ມາກິນເຂົ້ານຳກັນແຊບໆ ຕອນເຊົ້າ ສົດນ້ຳຊຸບຮ້ອນໆ.